ໃນວັນທີ 25 ພະຈິກ 2025 ສູນກະສິກຳສະອາດທີ່ຂຶ້ນກັບກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດຝຶກອົບຮົມການສ້າງເປັນຄູ່ຝຶກກ່ຽວກັບການວິໄຈ ແລະ ຈັດການພະຍາດພືດ ແລະ ແມງໄມ້ ສຳລັບພືດໝາກເລັ່ນ, ໝາກເຜັດ, ກະຫຼ່ຳປີ ແລະ ຜັກບົວແບ່ງ ໃຫ້ແກ່ພະນັກງານຂັ້ນແຂວງ ແລະ ເມືອງ ຂຶ້ນທີ່ຫ້ອງປະຊຸມຂອງສູນຕົນ ໂດຍການເປັນປະທານເຂົ້າຮ່ວມຂອງທ່ານ ຫຼິງລ່ອງ ສິດທິໄຊ ຫົວໜ້າສູນກະສິກຳສະອາດ, ທ່ານນາງ ເຈົ້າຫຼົງ ຈີນ ຊ່ຽວຊານດ້ານພະຍາດພືດປະຈຳສູນພືດຜັກໂລກຈາກໄຕ້ຫວັນ, ມີບັນດາຄະນະຊ່ຽວຊານຈາກສູນຄົ້ນຄວ້າພືດຜັກໂລກ, ພະນັກງານວິຊາການຈາກຂະແໜງປູກຝັງ, ຫ້ອງການກະສິກຳ ແລະ ສິ່ງແວດລ້ອມນະຄອນຫຼວງ, ແຂວງຈຳປາສັກ, ແຂວງເຊກອງ ເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນເພື່ອທົດສອບ ແລະ ສົ່ງເສີມການນຳໃຊ້ເຕັກນິກການຜະລິດພືດຜັກທີ່ເປັນມິດກັບສິ່ງແວດລ້ອມ ໃຫ້ມີຄວາມສອດຄ່ອງກັບການຜະລິດຕົວຈິງ, ຫຼຸດຜ່ອນການນຳໃຊ້ສານເຄມີໃນການປ້ອງກັນສັດຕູພືດທີ່ເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ ສຳລັບພືດໝາກເຜັດ, ໝາກເລັ່ນ, ຜັກກະຫຼ່ຳປີ ແລະ ຜັກບົວແບ່ງ ເພື່ອແນໃສ່ຜົນຜະລິດໃຫ້ຄວາມປອດໄພ ແລະ ໃຫ້ປະລິມານຜົນຜະລິດສູງຂຶ້ນ, ສາມາດສ້າງລາຍຮັບໃຫ້ແກ່ຊາວສວນ ແລະ ຫຼຸດຜ່ອນການນຳເຂົ້າ. ນອກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ມີການແລກປ່ຽນບົດຮຽນທາງດ້ານການວິໄຈແມງໄມ້ ແລະ ການປ້ອງກັນພືດ ໂດຍນຳໃຊ້ລະບົບ IPM ເຂົ້າໃນການຜະລິດຕາມມາດຕະຖານກະສິກຳສະອາດ, ລວມທັງແລກປ່ຽນບົດຮຽນທາງດ້ານວິຊາການຈາກຊ່ຽວຊານທີ່ມີປະສົບການ, ເນັ້ນໃສ່ເຕັກນິກການຜະລິດພືດຜັກແບບປະສົມປະສານ ເພື່ອໃຫ້ມີຄວາມສອດຄ່ອງກັບການຜະລິດຕົວຈິງ, ຫຼຸດຜ່ອນການນຳໃຊ້ສານເຄມີໃນການປ້ອງກັນສັດຕູພືດທີ່ເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ, ສົ່ງເສີມການນຳໃຊ້ແນວພັນໃໝ່ ແລະ ເຕັກນິກການປ້ອງກັນພືດແບບປະສົມປະສານ ເພື່ອແນໃສ່ຜົນຜະລິດໃຫ້ມີຄວາມປອດໄພ ແລະ ທັງເປັນການເພີ່ມປະລິມານຜົນຜະລິດ, ສາມາດເພີ່ມລາຍຮັບໃຫ້ແກ່ຊາວສວນອີກດ້ວຍ.